ຮະ? ລ້າງມືຢູ່. ໂດຍລະຫວາ? ໂດຍ ເວົ້າດູ. ນີ້ກິນແບບວ່ານີ້ ນີ້ເປັນຕາແຊບເນາະ. ນ້ຳມັນຄືນ້ອຍແທ້ ນ້ຳມັນຈະໝົດເລີຍນີ້. ເອົານ້ຳເສີ ແລ້ວກະຈານເສີເນາະ. ແອມບໍ່? ກິນແບບເປັນຕາແຊບແນ່. ນ້ຳກິນ ມັນບໍ່ແຊບ. ມຳ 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 ມຳ. ກິນເຂົ້າກັບໂລະໝີ່ ແຊບເສີຍ. ກິນແລ້ວຮູ້ຈັກລ້າງເຮີ້ຍໝໍນີ້ ພຸ້ນ. ຈົບ ຈົບ ຈົບແບບນີ້ ເປັນບໍ່ລ້າງຫະ? ໂອ້ ເປັນລ້າງຖ້ວຍລ້າງເທບເນາະ. ກໍຈົບແລ້ວແບບນີ້ ກິນແລ້ວກໍລ້າງນີ້ ເຫັນບໍ່? ໂອ້ ຈົບນາຍ ຈົບນາຍ. ພາກັນກິນໝີ່ບໍ່ ຫຼືກິນບໍ່ໄດ້ ເບິ່ງ ກິນເຂົ້າກິນນ້ຳແລ້ວບໍ່? ສຽງດັງແຊວໆແທ້ ແມ່ລູກດົກນີ້. ປ້າໂທ້ ລູກເພິ່ນຈັກຄົນອັນນີ້? ເອົາ ສະບາຍດີແດ່ຫຳ ສະບາຍດີ ສະບາຍດີ. ໂອ້ ອັນນີ້ເດ້ ສະບາຍດີແດ່ນ້ອງ ສະບາຍດີແດ່ລອຍ. ເອົາ ສະບາຍດີ ສະບາຍດີ ສະບາຍດີແດ່ຕິ. ນ້ອງລິເດ້ ສະບາຍດີແດ່. ສະບາຍດີ. ສະບາຍດີກ່ອນຕິນ້ອງລິ. ອັນນີ້ຄືຄອບຄົວນ້ອງລິເນາະ ຢູ່ໄຮ່ຢູ່ນາ. ຢ່າຍ່ຽມໄດ໋ ຢ່າຍ່ຽມໄດ໋ ຍ່ຽມບໍ່ໄດ້ເດ້ນີ້. ກິນເຂົ້າກິນນ້ຳເນາະ. ປາຕິໂທ ສາມ ສີ່ ຫ້າຄົນ ຫົກຄົນ ພໍ່ແມ່ພີ່ນ້ອງ ກິນເຂົ້າກິນນ້ຳ. ກິນເຂົ້າກັບເພິ່ນນີ້ນ້ອງລິ ກິນເຂົ້າກັບລວກໝີ່ແລ້ວກະຕຳບັກຫຸ່ງ. ເອົາເອີ້ນ FC ມາກິນນຳແດ່ຕິ. ມາເດີ FC ມາກິນເຂົ້າເດີ. ມື້ນີ້ກະ ຢູ່ເຊີມື້ນີ້ ຢູ່ນາຂ້ອຍຄືເກົ່າ. ກໍລະອອກນາເນາະ ອອກນາປາປັ່ນເຂົ້າມື້ນີ້ ພໍ່ແມ່ພີ່ນ້ອງ. ຄືກັບຄລິບກ່ອນນັ້ນແຫຼະເນາະ ຄລິບກ່ອນກໍຄືເຮົາໄດ້ຖ່າຍມາປັ່ນເຂົ້າ ບໍ່ມີຫຍັງນະ ປັ່ນເຂົ້າແລ້ວເນາະ ມັນຈົນ ປັ່ນເຂົ້າແລ້ວແລ້ວແມ່ນບໍ່? ມີເສີອີກແລ້ວບັດນີ້ ເຂົາວ່າເປັນຜູ້ສາວຢ່າຕົດເດີ ເຂົາວ່າ ໂອ້ຍ ແມ່ນບໍ່ນະສາວ? ເຂົາວ່າເປັນຜູ້ສາວຢ່າຕົດເດີ ເຂົາວ່າ ຈັກແລ້ວມັນຊິອອກ ຕາຍແລ້ວ. ເອົາ ອັນນີ້ນ້ອງຂອງນ້ອງລິ ເປັນແລ້ວແຊບຢູ່ບໍ່ ແອມຢູ່ບໍ່ຫະ? ຫໍ່ເທົ່າເລີໝີ່ນະ ຫໍ່ເທົ່າເລີ ແຊບ ແຊບ ແຊບບໍ່? ແຊບ ໝໍລອຍ ໝໍພະລັງ ໝໍພະລັງກິນແຊບອີ່ຫຼີ. ຈັກຄົນນີ້ນ້ອງນີ້ລິ? ຫ້າຄົນ ຈ້າ ເປັນຕາແຊບອີ່ຫຼີນີ້ເນາະ. ໝໍນ້ອຍເດ້ ຄືມີກິນ ໝໍນ້ອຍຈັບເຂົ້າເສີຍຢູ່ນີ້ຫະ ກິນແລ້ວເດ້ ປາກຍິບໆ. ຫັ້ນ ຍິບມານີ້ ນີ້ ເບິ່ງພາທາງຫຼັງ ເພິ່ນຢ້ານເນາະ ເບິ່ງພາພີ່ ຢ້ານ ພໍ່ແມ່ພີ່ນ້ອງ ຢ້ານແລກມັນປາເດ້ ນີ້ແຫຼະ ຄືດຽວເບິ່ງຂ້າງລ່າງຫັ້ນ ຄົນປ່າ. ແຕ່ກີ້ນ້ອງລິກໍເປັນຄົນປ່າ ຫາກເລີ່ມເຮົາໄປຢູ່ບ້ານແຫຼະເນາະ. ມີແຕ່ຂ້ອຍຜູ້ດຽວຢູ່ປ່າ ແມ່ນເຂົ້າໝົດແລ້ວແມ່ນຈັກຫັ້ນນະ. ກິນເຂົ້າແຊບ ເຂົ້າໝົດລິ ເອົາມາໃຫ້ນ້ອງໄດ້ໄໝຫະ? ເຂົ້າຍັງຫຼາຍຢູ່ ກິນເຂົ້າກັບໝີ່ເນາະ. ຈັກຫໍ່ໝີ່ນີ້? ສີ່ ຫ້າ ຫົກຄົນກິນ ກິນເຊົ້ານີ້ຫໍ່ໜຶ່ງ. ຊື້ມາກໍປະມານຢູ່ 20 ມີຮອດນະ 20 ບາດ ປະມານ 3-4 ບາດນີ້ແຫຼະ ພໍ່ແມ່ພີ່ນ້ອງ. ແອມບໍ່? ຮະ? ແອມ ແອມບໍ່? ເພິ່ນລັງອາຍແດ່ ບໍ່ໄດ້ນຸ່ງຊົງພຸ້ນນະ. ຂ້ອຍລັງອາຍເດ້ ເພິ່ນຈະອັດໄວ້ເດ້ ອັດໄວ້ໃຫ້ນ້ອງແດ່ຫັ້ນລັດ ດຶງເສື້ອອັດໄວ້ແດ່. ເດັກນ້ອຍທີ່ວ່າມີອຸນຫະພູມ ຫຼືວ່າພູມຕ້ານທານສູງ ພໍ່ແມ່ພີ່ນ້ອງເນາະ ທົນຕໍ່ ລົມທົນຕໍ່ອາກາດເລີຍ ຂະໜາດວ່າຢູ່ປ່າຢູ່ດົງນະນີ້ຮະເນາະ. ແຊບບໍ່ລັດ? ສາມສີ່ຫໍ່ພາກັນກິນໝີ່ສອງຫໍ່ ສາມ ສີ່ ຫ້າ ຫົກຄົນ ພໍ່ແມ່ພີ່ນ້ອງເນາະ ແມ່ລູກດົກເນາະ. ຈຳມານ້ອງໄດ້ໄໝນະ ເບິ່ງແດ່ນະ ເຍີະນະຮະເນາະ. ມັມ ມັມ ມັນບໍ່ເອົາຊ້ຳ ເອົາ ມັນເອົາອັນເລີຍ ນີ້ ຄັນແມ່ປ້ອນເພິ່ນວ່າຫຍັງກິນ ຄັນອ້າຍປ້ອນໄມ່ກິນ ມີແມ່ນມືມີລ້າງໄມ່ຈັກປ້ອນນ້ອງຫາ ຮະ ລ້າງມືຢູ່ ໂດຍລະຫວາ ໂດຍ ເວົ້າດູ. ນີ້ກິນແບບວ່ານີ້ເປັນຕາແຊບເນາະ. ນ້ຳມັນຄືນ້ອຍແທ້ ນ້ຳມັນເຍອະໝົດເລີຍເດ້. ເອົານ້ຳເສີແລ້ວກະຈານເສີເນາະ. ແອ້ມບໍ່? ກິນແບບເປັນຕາແຊບແດ່. ນ້ຳກິນ ມັນບໍ່ແຊບ. ມັມ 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 ກິນເຂົ້າກັບໂລະໝີ່ ແຊບເສີຍ. ນີ້ແຫຼະ ເຮົາຈະ ແຕ່ຍັງນ້ອຍເນາະ ແມ່ລ້ຽງເຂົ້າລ້ຽງນ້ຳ ເພື່ອຊິໃຫ້ລູກໃຫຍ່ແຕ່ລະຄົນ ພໍ່ແມ່ພີ່ນ້ອງ ນີ້ເຫັນບໍ່? ຈັກ ຄຶດແດ່ເຂົາກໍໄດ້ ແຕ່ເຂົາກໍຍັງບໍ່ທັນໄດ້ຮູ້ຫາ ຄືເກົ່າຫັ້ນແຫຼະ. ຄຶດ ມັມ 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 ມາມັມດູ ມີແຕ່ແມ່ປ້ອນ. ມີແຕ່ລູກປ້ອນ. ປ້ອນນ້ອງດູຫາ ຕັກໃຫ້ນ້ອງດູ ກິນໄດ້ບໍ່? ຕັກໜ້ອຍໜຶ່ງ ຢ່າຕັກຫຼາຍເດີ. ມັນໄມ່ກິນ ມືໄມ່ລ້າງ ເພິ່ນລະປ້ອນ ມັນໄມ່ກິນ ມືໄມ່ລ້າງເອົາ ມັນໄມ່ກິນ ສະແດງວ່າມືໄມ່ລ້າງ. ມັນໄມ່ກິນ ເຮັດໄດ້ແລ້ວມັນກໍໄມ່ກິນ ແຕ່ແມ່ຈ້ຳເຮັດລະກິນ. ມື້ນີ້ກິນຄັກວ່ະ. ມັນເປັນຕາຢ້ານເນາະ. ມັນວ່າ ໂອ້ຍ ເປັນຕາຢ້ານບັກລອຍເດ້ວ່າ ຍິ້ມຊະບະເລີກະຈັກແຮວໄປໃສທາງໜ້າ ຈະມາເປັນອາຈ້ອຍກຣໍ ແຮວອອກ. ກິນເຂົ້າກິນນ້ຳ ໃສ່ແຂ້ວບັກ ຄືບໍ່ເຫັນ ວາງໝົດເລີຍ ວາງໝົດເລີຍ. ໂຕເດ້ ເອົາເບິ່ງ ຍິ້ມເບິ່ງຫາ ຍັງຢູ່. ເອົາແລ້ວ ໝໍ້ນ້ອຍເດ້ ມີຈັກແຮວມາ ນີ້ ມີຈັກແຮວເຫາະ? ຢ່າໄປຈົກຕາມັນເດີ. ແມ່ມໆ ໄປລ້າງກ່ອນ. ໄປລ້າງບໍ່ບັດນີ້? ກິນແລ້ວຮູ້ຈັກລ້າງເຮີ້ຍໝໍນີ້ ພຸ້ນ. ມີນ້ຳ. ຈົບ ຈົບ ຈົບແບບນີ້ ເປັນບໍ່ລ້າງຫະ? ໂອ້ ເປັນລ້າງຖ້ວຍລ້າງເທບເນາະ. ກໍຈົບແລ້ວແບບນີ້ ກິນແລ້ວກໍລ້າງ ເຫັນບໍ່? ໂອ້ ຈົບນາຍ ຈົບນາຍ. ໂລະໝີ່ໄດ້ໂລະເອງບໍ່? ຮະ ຫຼືໃຫ້ອ້າຍໂຕໂລະເຮີ? ເອີຍ ຖາມນັ້ນ ລວກເອງບໍ່ໝີ່ຮະ? ໂດຍ ຫຼືວ່າ ໂດຍ. ລວກເອງແຊບເອງເນາະ. ລ້າງເອງ ໂດຍ ຫຼືວ່າເພິ່ນອື້ອີແຫຼະ. ເອີຍ ນີ້ແຫຼະໝໍນີ້. ແຊບແມ່ນບໍ່? ແຊບ. ແຊບ. ອັນນີ້ເດ້? ຄຸ ຄຸ ບໍ່ ອັນນີ້ ນີ້ຢູ່ໃນນີ້ ບັກພິກ ບັກພິກ. ເອີ້ນວ່າເດີ ພາສາລາວເທິງເດ້ ພາສາລາວເທິງເອີ້ນວ່າຈັ່ງໃດ? ບໍ່ຮູ້. ຮະ? ບໍ່ຮູ້. ຕ່ຽວ ຕ່ຽວ. ຕ່ຽວໝາກເຜັດແມ່ນບໍ່? ໂດຍ ຫຼືວ່າ ໂດຍ. ໂອ້ ຄັກໆ ໝໍນີ້. ນີ້ ປຶບ ຮ້ອນແລ້ວຕິຫັ້ນ. ໂອ້ ເປັນເນາະ ກິນແຕ່ລະມື້ກໍລ້າງບໍ່? ເອົາແຫຼະ ຫາກະລ້າງມື້ນີ້ນີ້ບໍ່? ຮະ ລ້າງແລ້ວເອົາໄປໄວ້ບັດ. ເດ ເປັນແລ້ວເດ້ຫັ້ນເດ ງາມແລ້ວເດ້ ມັນງາມແລ້ວ. ເອົາໄວ້ບັດນີ້. ເອົ້າ ໂອ້ ຈົບຫຼາຍ ຈົບຫຼາຍ. ກິນເຂົ້າແລ້ວເພິ່ນກໍລ້າງ ພໍ່ແມ່ພີ່ນ້ອງເນາະ. ຈັກໜ້ອຍກໍຊິໄດ້ເມືອປະເພິ່ນແລ້ວນີ້ກໍໄດ້ເນາະ. ຊິເພິ່ນກໍຊິຢູ່ແຕ່ປ່າແຕ່ດົງນີ້ແຫຼະ ຍັງບໍ່ທັນໄດ້ເຮົາບ້ານເຮົາຊ່ອງເພິ່ນເລີຍນີ້. ຍັງເປັນໂຮງໂຮໂຊນເຕັມຢູ່ ເຄື່ອງປູກຂອງຝັງເພິ່ນ. ຄັນເຮົາເມືອກໍຢ້ານງົວຢ້ານເພິ່ນມາກັດມາກິນແຫຼະ ເພາະມັນຢູ່ໂຄກ ພໍ່ແມ່ພີ່ນ້ອງ. ແອ້ມແມ່ນບໍ່? ໂດຍ ແອ້ມຫຼາຍ ແຊບຫຼາຍ. ຢູ່ໂຄກຢູ່ປ່າ. ຄັນມີຜູ້ຊື້ເຮົາກິນໄດ້ ຊິກິນຢູ່ບໍ່? ໂດຍ ລະວ່າ ໂດຍ ໂດຍ ວ່າແນວນີ້ ໂດຍ ແຕ່ວ່າຍິ້ມມັນມີໄຫຼອອກທາງແອວວ່ອງນີ້ແຫຼະເລີຍ. ເນາະ ໂດຍ ວ່າແນວນີ້. ກິນເປັນຕາແຊບຫຼາຍ ພໍ່ແມ່ພີ່ນ້ອງ. ເນຍ ຄິດຮອດຢູ່ບໍ່? ຄິດຮອດໄອ້ອັນນັ້ນບໍ່? ຮະ? ໄອ້ກຶບບໍ່? ບໍ່. ຮູ້ຈັກຢູ່ບໍ່ໄອ້ກຶບ? ຫຶ? ບໍ່. ໄອ້ກຶບໄດ້ຊື້ຂະໜົມໃຫ້ກິນຢູ່ບໍ່? ໄອ້ກຶບນີ້ເຮີ ເນາະ ໄດ້ກິນຂະໜົມນຳໄອ້ກຶບເນາະ. ແນ່ ໄມ່ມີຮອດສັນຍານ ໄມ່ມີຮອດໂທລະສັບ. ໄອ້ກຶບກໍຈັກຢູ່ແຕ່ເລີແຕ່ຢ່າກັບແມ່ເມງກໍໄດ້ເນາະ. ນີ້ ເອົາ ຕິດຕາມຕອນຕໍ່ໄປ ພໍ່ແມ່ພີ່ນ້ອງ. ດຽວມາເບິ່ງເພິ່ນຊິເຮັດເຮືອນເຮັດຊານເພິ່ນເລີ ເພິ່ນຊິຂຶ້ນໄປຢູ່ພຸ້ນ ກະຊິມາຖ່າຍພາບບັນຍາກາດໃຫ້ FC ໄດ້ເບິ່ງໄດ້ຊົມນຳກັນເດີ. ມາມາມາມ ຈາໄດ້ໄໝ? ຈະໂດຍເລີ. ເອົາ ຕິດຕາມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງ. ແມ່ນີ້ກໍຫ້ວຍຫຼາຍລູກຢູ່ໄດ໋ ປະມານຈັກຄົນກໍລູກເຈົ້າຫະ? 10 ບໍ່? ແມ່ນລະ 12 10 ຄົນ. 11. 11. 11 ເປັນບັກ 11 ໝໍນ້ອຍເນາະ. ເອົາແລ້ວ ພໍ່ແມ່ພີ່ນ້ອງເອີຍ.